ບາຍບາຍ. ແຈ້ງ ກຳລັງໄປໃສນີ້ນາ? ໄປກິນເບຍ ຈັບໝາກສົ້ມໄປນຳເນາະ. ນີ້ ອັນນີ້ແມ່ນຣິເວີມູນເດີ. ໂອ້ຍ ກູຊິໄຕ່ລົງນີ້ລະ. ເດ້ ຕູບຢູ່ລຸ່ມ. ໂອ້ ງາມເນາະ ຄົນຫຼາຍເດ້ມື້ນີ້ນະ ສະເຫຼີມສະຫຼອງວັນກຳມະກອນແຫ່ງຊາດ ເພິ່ນວ່າເດ້. ແມ່ນແລ້ວ. ສະບາຍດີ ສະບາຍດີ. ຍັງມີຕູ້ວ່າງ. ເດ້ ແຈນນີ້ນັ່ງຕູ້ແຈນນັ້ນກ່ອນ ມັນກໍໄດ້ຍ້າຍໄປລຸ່ມ ຈັ່ງຄ່ອຍຍ້າຍໄປ. ໂອເຄ ໄປ ຍ່າງໄປກ່ອນເລີຍ ຍ່າງໄປເລີຍ. ໂອ້ ສຸຄົນຄືຫຼາຍ. ແຕ່ວ່າມັນຮ້ອນມາກໆເລີຍແຈ້ງ. ອ້າວ ຕູ້ເຂົາຄືນັ່ງແລ້ວ. ນີ້ຈະພາໄປຊົມບັນຍາກາດເນາະ ຍາມຮ້ອນໆຈັ່ງຊີ້ນະ ເພິ່ນກໍຈະພົ່ນອາຍນ້ຳອອກເລີຍເດີ ເຫັນບໍ່ ໃຫ້ເຢັນ ແບບເຢັນຊຸ່ມຊື່ນຫັ້ນນະ. ບໍ່ແນ່ໃຈວ່າໂຟກຊອງຈະມີທຸກມື້ບໍ່ ແຕ່ວ່າເຮົາມາຫັ້ນນະ ຖືກມື້ວັນເສົາເດີ ຈະມີໂຟກຊອງສອງວົງເນາະ. ບັນຍາກາດນະ ຄືດີແຮງເດີຈຸເຈົ້າ. ອາຫານແຊບ ລາຄາກະຖືກເນາະ. ໂຕນີ້ເຂົາເຈົ້າຈະເອີ້ນວ່າຣິເວີມູນເດີ ຢູ່ແຄມຂອງເມືອງສັງທອງ. ນັ່ງຟັງໂຟກຊອງຊິວໆເນາະ ເຂົ້າກັບບັນຍາກາດຂະໜາດ ຮາໆໆ. ມື້ນີ້ຈະຄົນຫຼາຍເປັນພິເສດເດີ ບາງຄົນກໍມາກັບຄອບຄົວເນາະ ບາງຄົນກໍມາກັບຊູ້ກັບແຟນຊີ້ນາ. ຮ້ານເພິ່ນນີ້ຈະເປັນຊັ້ນເປັນຊັ້ນລົງໄປແບບນີ້ເລີຍເດີ ຈະມີສາມຊັ້ນເນາະ. ຊັ້ນທຳອິດກໍຄືຊັ້ນໂຟກຊອງທີ່ເຮົາຖ່າຍເມື່ອກີ້ເລີຍເນາະ. ເດ ຊັ້ນທີສອງລົງມາເນາະ ຈະເປັນຟິວຕູບເນາະ ໃຜມັກນັ່ງຕູບກະນັ່ງຕູບໄດ້ເດີ. ເດ ຊັ້ນທີສາມຢູ່ລຸ່ມເລີຍ ໂຕນີ້ຈະຕິດກັບນ້ຳກ່ອນໝູ່ເນາະ ຈະເປັນແບບໂຕະນັ່ງກິນເຂົ້າມາດິນເນີກັບແຟນຊີ້ນາ ຄັກເນາະ. ບາງຄົນກໍພາທີມງານ ພາຄອບຄົວມາຫຼິ້ນເນາະ ເພາະວ່າມັນຊົດເຊີຍວັນກຳມະກອນເດ. ຈະພາມາຍ່າງເບິ່ງຊັ້ນທຳອິດເນາະ ຊັ້ນໂຟກຊອງຮ້ອງເພງຫັ້ນເດເນາະ ຮາໆ. ວົງນີ້ນີ້ຖືວ່າຮ້ອງມ່ວນຢູ່ເດີ ເຂົ້າກັບບັນຍາກາດດີເນາະ ຟັງເພງຊິວໆ. ນີ້ໂຊນທີ່ເຮົານັ່ງເນາະ ໂຊນເທິງພີ້ເລີຍ ແບບ private private ໜ້ອຍໜຶ່ງເນາະ. ຂີ່ແທັກຊີຕະຫຼອດນະເພິ່ນຫັ້ນນະ. ມາແລ້ວຈ້າ ຕຳທະເລ. ໄດ້ຢູ່. ມັນງາມໆ. ແຈງ ກິນຫຍັງແດ່ມື້ນີ້? ຕາຍແລ້ວ. ວ້າວ ຕົ້ມຍຳກຸ້ງ ມີແຕ່ໂຕໃຫຍ່ໆເນາະ ເບິ່ງແດ່ ໂອ້ ມັນເຍິ້ມໆຕິເຈົ້າ ແລ້ວກະຕຳທະເລ ຂົ້ວຜັກບົ້ງໄຟແດງ ກຸ້ງແຊ່ນ້ຳປາ. ເອົາເມນູງ່າຍໆ ກິນຫຼິ້ນເນາະ ກິນແກ້ມ ກັບບັນຍາກາດດີໆ ແມ່ນຫວາສາວແຈ້ງ? ໄດ້ລະເກັ່ງຫັ້ນເທົ່ານັ້ນກໍໄປ. ເປັນຈັ່ງໃດກ້ອງ? ກິນນ້ຳມະພ້າວນີ້ແຊບໆ ຫອມໆ ຫວານຫວານ ແມ່ນບໍ່? ແຊບບໍ່? ສົດຊື່ນເນາະ. ຄິດເຖິງເທີຢູ່ ໄດ້ໂປດລະລູ